ກໍຊິມາເບິ່ງວິທີລົງຫົວເລີຍເນາະ. ນີ້ ໃນເມື່ອເຮົາພັບແລ້ວນີ້ ເຮົາກໍມາລົງຫົວເລີຍນີ້ ສອງເຄິ່ງເນາະ ເຮົາຊິລົງຫົວ ແລ້ວເຮົາກໍຂີດໂຄ້ງເລີຍ ໃສ່ບັນທັດໂຄ້ງເນາະ. ນີ້ ຂີດຕາມໂຄ້ງນີ້ ປິ່ນມາດ້ານຫຼັງ ໂຄ້ງດ້ານຫຼັງເດີນີ້ເດ້. ເຮົາຊິມາພັບເຄິ່ງເນາະ ພັບເຄິ່ງທາງກົ້ນນີ້ນະ ທາງກົ້ນນີ້ ໃຫ້ກີບມັນຊື່ກັນນີ້ ກີບທ້າຍກໍໃຫ້ຊື່ທ້າຍ. ໄດ້ຫັ້ນ ແປງລຽບຮ້ອຍແລ້ວ ເຮົາກໍຈັ່ງມາໂຄ້ງ ໃສ່ບັນທັດໂຄ້ງ ລົງຕາມນີ້ ລົງສັບສອງເຄິ່ງຫັ້ນນະ. ແລ້ວກໍຂີດດ້ານເທິງ ແລ້ວເຮົາກໍຊິມາຂີດດ້ານລຸ່ມໝັກເອົາເລີຍ. ເຮົາກໍຊິມາເຂົ້າຫົວກັນເລີຍ ເຂົ້າຫົວເສັ້ນເນາະ ຕາມທີ່ເຮົາລົງ ຕາມທີ່ເຮົາຂີດໄວ້ ເຮັດຫົວເສັ້ນ ເຮັດຫົວເສັ້ນລຽບຮ້ອຍແລ້ວກໍມາເຂົ້າ ເຂົ້າຫົວແລ້ວ ແລ້ວເຮົາກໍຊິມາທັບຄິ້ວເລີຍ ທັບຄິ້ວ. ເຮົາຊິໃຫ້ມັນເຫັນໂສ້ເສັ້ນດ້າຍກໍໄດ້ ບໍ່ ອັນນັ້ນນະ ບໍ່ໃຫ້ມັນເຫັນເສັ້ນດ້າຍກໍໄດ້ ແລ້ວແຕ່ຜູ້ມັກເນາະ. ທັບຄິ້ວເທິງ ສຳເລັດສິ້ນ ຫຍິບສິ້ນນັກຮຽນ ກໍເປັນອັນສຳເລັດ. ນັກຮຽນແລ້ວ ງາມບໍ່? ໃຜມີບົດຮຽນດີໆ ແລກປ່ຽນກັນໄດ້ເດີ ບ່ອນໃດທີ່ຢາກແລກປ່ຽນກັນ ສາມາດສົ່ງຫາທັກຫາກັນໄດ້ ໂຕໃດມັນຜິດມັນພາດກໍແນະນຳໄດ້ເດີເຈົ້າ.